ໃນທີ່ສຸດກໍມາຮອດແລ້ວ ນ້ຳກັດຈໍລະປາ. ແຕ່ວ່າດຽວນີ້ມາຖ່າຍຮູບຢູ່ປ້າຍກ່ອນ. ວ້າວມາກ. ຈັດການ. ວ້າວ ຍັງສວຍເລີຍ. ຢູ່ເກາະ. ໄປເບິ່ງປາກັນ. ສວຍ ຄັບ. ສວຍມາກ. ມື້ນີ້ໂຄດແດດດີເນາະ. ໄປເບິ່ງນ້ຳກັນ ນ້ຳ ນ້ຳ ມີສະນ້ຳ ແລ້ວກໍມີນ້ຳ. ວ້າວ ສວຍມາກ. ອຸ້ຍ ມີທັງນົກ ອຸ້ຍ ບໍ່ໄດ້ ມີທັງນົກ ຄັນຈະໄປ. ດຽວນີ້ເຮົາຍ້າຍ ເຮົາຈະຂຶ້ນໄປຢູ່ອັນນ້ຳຕົກຂອງນ້ຳກັດ ມາພັກຜ່ອນຢູ່ນີ້ກ່ອນ ເປັນຈຸດເລີ່ມຕົ້ນ. ເຮົາຈະຂີ່ລົດນີ້ ຄັນຂຽວໆນີ້ໄປ ໄປຈ່າຍເງິນກ່ອນ ແລ້ວຄ່ອຍຂຶ້ນໄປເນາະ. ພາກັນໄປຂຶ້ນລົດແລ້ວນະ. ທຳມະຊາດ ມີມ້າແດ່ເນາະ ມີອັນຂີ່ສະລິງ ມີມ້າ. ທຸກຄົນ ໃຜວ່າມັນທາງສະບາຍ ໄດ້ຂຶ້ນພູ ໂອ້ຍ ມີອີກແລ້ວ ມີອັນນີ້ອີກແລ້ວ. ຢ່າຢອກກັນ ຢ່າຢອກກັນ. ໄປ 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 ຮອດລະ ຮອດລະ. ໃນ ນ້ຳຕົກຕາດໜ້າຈະຢູ່ທາງລຸ່ມນະ ມີໂຕຍາວໆໄປເລີຍ. ວ້າວ ນ້ຳຕົກຕາດຢູ່ທາງລຸ່ມແນ່ນອນ. ວ້າວ ເຮົາຢູ່ສູງເດ້ ທີ່ຈິງດຽວນີ້ຢູ່ກາງຕົ້ນໄມ້ເລີຍ. ປອດໄພນະ ມີທີ່ເຊືອກ ມີອັນນີ້ ຄັນນີ້ມີຕໍ່ອີກ. ສູ້ໆໆ ນີ້ ເບິ່ງນ້ອງທາງຫຼັງຍັງບໍ່ຢ້ານ ເບິ່ງນ້ອງທາງຫຼັງຍັງບໍ່ຢ້ານ. ຕໍ່ມາ ສູ້ໆ ສູ້ໆ. ນີ້ເຫັນເນາະ ໃຫ້ເບິ່ງທາງລຸ່ມນະ ເຮົາຢູ່ສູງ ເຮົາຢູ່ສູງຈັ່ງ ໄວໆ ຕ້ອຍ ສູ້ໆ. ຮອດແລ້ວນະທຸກຄົນ ນີ້ ດຽວນີ້ກຳລັງຈະຍ່າງເຂົ້າໄປໃນນ້ຳກັດນະ. ຕ້ອຍ ຕ້ອຍ. ວ້າວ ແລ້ວຫຼັງຈາກນັ້ນກໍຖ່າຍຮູບກັນ. ແຕ່ວ່າເຂົາໄປຢູ່ຫັ້ນໄທ. ນ້ຳຕົກຕາດ ວ້າວ ຍ່າງສັ້ນໆນິດໜຶ່ງ ເພາະວ່າ ຍ່າງມາ 800 ແມັດຄຸ້ມຄ່າເລີຍ. ຍ່າງສວຍ. ບ້ານດິນງາມ. ມີຄາເຟ. ປາມັນໂຕບັກໃຫຍ່ ປາມັນເສືອ ມັນໂຕໃຫຍ່ເນາະ.